ສະບາຍດີ, ມື້ນີ້ກໍຂອບມຸກຂອບໃຈນຳໝູ່ກອງທີ່ໄດ້ມາງານລູກຫຼານຢູ່ແກ້ວມີໄຊເນາະ. ເຂົາເຈົ້າຊິຮ້ອງແມ່ແກ້ວວ່າແມ່ນາຍເນາະ, ເພາະວ່າແມ່ແກ້ວໄດ້ລ້ຽງລູກລ້ຽງຫຼານຂອງພໍ່ຕູ້ເຖິງ ລູກເອື້ອຍລາວເນາະ ມີແປດຄົນ, ແຕ່ວ່າມາຢູ່ນຳແມ່ແກ້ວຈົນເອົາລູກເອົາຜົວກໍຊິມີເຈັດຄົນ. ໂດຍ ອັນນີ້ແມ່ນນາງສຸກເນາະ ມາຢູ່ນຳແຕ່ຕອນອ້າຍຕຸ້ຍບີກັບຕຸ້ງຕິ່ງນ້ອຍໆພຸ້ນແຫຼະ, ມາເບິ່ງຕຸ້ຍບີຕຸ້ງຕິ່ງໃຫ້ເນາະ. ບັດນີ້ລູກຊາຍລະກະເອົາເມຍເນາະ, ເອົາເມຍແມ່ແກ້ວກະ ເຂົາເຈົ້າກະເຊີນມາເປັນເຖົ້າເປັນແກ່, ກະຂອບໃຈລູກຫຼານທີ່ບໍ່ຖິ້ມບໍ່ປະແມ່ນາຍເນາະ. ຜູ້ໃດເອົາລູກເອົາຜົວ ເອົາລູກເອົາເມຍ ເຂົາເຈົ້າກໍຊິເຊີນແມ່ແກ້ວ, ແມ່ແກ້ວກໍຊິເຊີນໝູ່ເຊີນກອງມາ ກໍຄືແບບນີ້ນີ້ແຫຼະເນາະ. ແມ່ດອງກໍມາ ແລ້ວກໍໝູ່ກອງກໍມາ, ຜູ້ບໍ່ໄດ້ມາກໍບໍ່ເປັນຫຍັງເນາະ, ເຂົາເຈົ້າສົ່ງບັດເຊີນ ກໍຂອບມຸກຂອບໃຈຫຼາຍໆນຳໝູ່ນຳຄູ່. ອັນນີ້ກໍມາຫາລູກຫາຫຼານ. ເຈົ້າພາບ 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 ຜູ້ນີ້ເປັນນ້ອງສາວຫຼ້າເນາະ, ແມ່ແກ້ວບໍ່ໄດ້ລ້ຽງລາວຜູ້ນີ້ ໂດຍ ຮູ້ສຶກວ່າອົບອຸ່ນດີເນາະ, ເພາະວ່າເປັນງານລູກງານຫຼານ, ເຫັນເຂົາເຈົ້າເປັນຝັ່ງເປັນຝາ, ມີອາຊີບ ມີການງານ ແລ້ວກະໄດ້ແຕ່ງງານ ກະດີໃຈນຳລູກນຳຫຼານເນາະ. ຜູ້ໃຫຍ່ກະເປັນຈັ່ງຊີ້ແຫຼະ, ລູກຫຼານເປັນຝັ່ງເປັນຝາ ແລ້ວກະດີໃຈເນາະ. ໂດຍ ມາງານກະແບບນີ້ແຫຼະ, ຕຳຈອກ ກະມີພໍ່ສິດແມ່ໄລມາແຕ່ປະເທດຝຣັ່ງເສດເນາະ, ເພິ່ນກະມາຮ່ວມງານລູກຫຼານ ເພາະວ່າລູກຫຼານນີ້ກະແມ່ນໄທບ້ານພໍ່ສິດຄືກັນເດ້. ເຈົ້າບ່າວເຈົ້າສາວກະເໝາະສົມກັນດີເນາະ. ໂດຍ ອັນນີ້ກະແມ່ນເຈົ້າພາບ ຝ່າຍຍິງຝ່າຍຊາຍເນາະ ທີ່ວ່າມາເປັນສັກຂີພະຍານໃນການສ້າງຄອບຄົວໃໝ່ຂອງລູກຂອງຫຼານ, ກະໃຫ້ເຂົາເຈົ້າຄ້ຳຄູນເນາະ, ຢູ່ນຳກັນຮອດເຖົ້າຮອດແກ່, ມີຄວາມສຸກ ແລ້ວກະມີສິ່ງທີ່ດີໆໃນຊີວິດ, ໃຫ້ຮັກໃຫ້ແພງກັນເນາະ, ໃຫ້ໝັ້ນໃຫ້ຍືນ, ໃຫ້ເປັນຜົວໜຶ່ງເມຍດຽວກັນເລີຍ. ລູກຫຼານກະຊິມາຕຳຈອກຕຳແກ້ວນຳກຸ່ມແມ່ໆເນາະ ຫຼືວ່າເປັນແມ່ນາຍ ເປັນລຸງເປັນປ້າ ເປັນອາວເປັນອານີ້ແຫຼະ, ກະຮູ້ສຶກວ່າອົບອຸ່ນດີ. ແມ່ແກ້ວກະດີໃຈເນາະ ແລ້ວກະຂອບໃຈນຳໝູ່ນຳກອງທີ່ວ່າບໍ່ຖິ້ມບໍ່ປະ, ເຊີນກະມາເບິດທຸກຄົນເນາະ. ໂດຍກະຂໍໃຫ້ທຸກຄົນມີໂຊກມີລາບ ມີໂຊກມີໄຊ. ຫຼັງຈາກນັ້ນລະກະແມ່ນເຈົ້າບ່າວເຈົ້າສາວຟ້ອນ ຕໍ່ດ້ວຍອັນນ່າ ແຂກຜູ້ມີກຽດ ເຈົ້າພາບລຸງຕາທີ່ມາຮ່ວມງານ ກະຟ້ອນລຳວົງ ເພື່ອເປັນສິລິມົງຄຸນໃຫ້ແກ່ເຈົ້າບ່າວເຈົ້າສາວ ແລະ ຄອບຄົວຂອງເຈົ້າບ່າວເຈົ້າສາວ ພໍ່ແມ່ ລຸງປ້າອາວອາເນາະ. ໂດຍ ຂອບໃຈຫຼາຍໆເດີທີ່ຕິດຕາມຄລິບແມ່ແກ້ວ, ກົດໄລເພື່ອເປັນກຳລັງໃຈໃຫ້ໄດ້ເຮັດຄລິບຕໍ່ໆໄປເດີ. ຂອບໃຈຫຼາຍໆ, ໂຊກດີ.